ພຽງກ່ອນ ພຽງກ່ອນ. ເອົ້າ ບາດນີ້ອ້າຍໜຸ່ມກົກຢາໃຫຍ່ຊິຈັດເຫຼົ້າໄຫ ກັບໃຜ ກັບໃຜ? ກັບເຈົ້າບໍ່? ໄປ ເຮັດແອບ ເຮັດ ເຮັດ ອ້າຍໜຸ່ມກົກຢາໃຫຍ່ ອ້າຍໜຸ່ມກົກຢາໃຫຍ່ເຮັດ ເອົາຈອກໆ ເອົາມາໃສ່ສຸກ. ແຕ່ເກົ່ານີ້ ແຕ່ເກົ່ານີ້ບ້ານນາທ່ານນີ້ມີສອງພາກເນາະ. ພາກເຊພາກນີ້ ແລ້ວກໍພາກເຊພາກພຸ້ນ ເພິ່ນເອີ້ນວ່າບ້ານນາທ່ານທົ່ງ ບ້ານນາທ່ານດົງ. ແຕ່ວ່າໃນຍາມລະດູຖືວ່າລ້ຽງແສງນີ້ ແມ່ນໄດ້ມາເຮັດນຳກັນຄູ່ປີແມ່ນບໍ່? ຄູ່ປີ. ໂອ້. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ຂໍກາບສຸກສະບາຍດີພໍ່ແມ່ພີ່ນ້ອງ ຖືວ່າຍິນດີຕ້ອນຮັບເຂົ້າສູ່ຊ່ອງຄຳໝັ້ນວິຖີລາວ. ຖືວ່າມື້ນີ້ບັນຍາກາດດີໆເນາະ ເຮົາຈະມາເກັບພາບບັນຍາກາດ ແມ່ນຫຍັງ ລ້ຽງແສງ ລ້ຽງແສງ ຫຼືວ່າລ້ຽງຫໍນັ້ນເອງເນາະ. ຫໍກໍແມ່ນຢູ່ພາກເຊພາກພຸ້ນນີ້. ມື້ວັນທີ 5 ເດືອນ 11 ປີ 2025 ພີ່ນ້ອງເອີຍ. ກົງກັບວັນຫຍັງມື້ນີ້? ວັນສຸກ. ວັນສຸກ. ແລະ ຈັກຄ່ຳ ຈັກຄ່ຳມື້ນີ້? 15 ຄ່ຳເນາະ. ໃນການຂ້າມເຮືອນີ້ກະ ນີ້ ໄມ້ພາຍກະເບິ່ງດູພີ່ນ້ອງ ບາຍຄວັກຂວາ ຄວັກຂວາ. ໄມ້ພາຍກະໄມ້ກົມ ໄມ້ພາຍກະໄມ້ກົມໄດ້. ໂອ້ ໂອ້ ບໍ່ເຄີຍເອົາໄມ້ກົມພາຍ ແລ້ວເອົາພາຍເບິ່ງປີມື້ນີ້ ບັນຍາກາດດີມື້ນີ້. ນ້ຳ ຂີ້ຕົມ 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 ເດ້ ເວເຮືອມາໃຫ້ແດ່ວ່າ. ຮອດຫໍເຈົ້າພະຄຸນເປັນທີ່ຮຽບຮ້ອຍ ຖືວ່າຊາວບ້ານເພິ່ນກໍມາສ່ວນຫຼາຍແລ້ວເນາະ. ອັນນັ້ນກໍແມ່ນເຈົ້າຈ້ຳເພິ່ນຈັດແຈງຂັນໝາກບາງໝາກເບັງ ຈັດແຈງດອກໄມ້ທູບທຽນ ຊ່ວຍງານ ເພາະວ່າເຮົາກໍໄດ້ມີຂັນໝາກເບັງໜຶ່ງຄູ່ເນາະ ມາປະກອບສ່ວນ ແລ້ວກໍທຽນໜຶ່ງຄູ່ນີ້ ແລ້ວກໍເຂົ້າຕົ້ມໜຶ່ງໂຄມ ຖືວ່າມາປະກອບສ່ວນນຳບ້ານນຳເມືອງ ແລ້ວກໍມີເງິນອີກເທົ່າໃດເກາະ? 10,000 ກີບ. ມີເງິນອີກ 10,000 ກີບ. ເອົາ ມອບເລີຍ. ອັນນີ້ກໍແມ່ນຫໍທີ່ເພິ່ນຈະມາລ້ຽງມື້ນີ້ເນາະ ຖືວ່າສືບທິສິນທຳ ຫໍເຈົ້າພະຄຸນ ເອີ້ນວ່າຫໍເຈົ້າພະຄຸນ ຖືສິນຖືທຳ ຖືວ່າກິນນີ້ກໍກິນເຂົ້າຕົ້ມເນາະ. ເຂົ້າຕົ້ມ. ບໍ່ໄດ້ກິນໄກ່ ບໍ່ໄດ້ກິນໝູ ບໍ່ໄດ້ກິນແນວຄາວ. ອັນນີ້ຝ່າຍຈັດແຈງອັນນ່າ ເຂົ້າຕົ້ມ ຊິເຮັດເຂົ້າຫວານ. ມ້ວນໄວ້ແລ້ວ ມາກໍມ້ວນແລ້ວເນາະ ມາທຸກຢ່າງ. ເອົາ ເມື່ອຊ່ວງຊ່ວຍກໍ ແຍກ. ເດ້ນີ້ ເດ້ນີ້ ຄືວ່າເຂົ້າຕົ້ມເຮືອນລະໂຄມກໍມາໂຮມກັນແບບນີ້ແຫຼະພີ່ນ້ອງເອີຍ. ຄືວ່າເອົາມາໂຮມກັນແລ້ວກໍເພິ່ນຈະຜະລົນກະທິ ນ້ຳຕານ ເພື່ອເຮັດເຂົ້າຫວານເນາະ ຖວາຍ. ເປັນບວດແລ້ວ. ໂອ້ ແຕ່ເກົ່າກໍກິນໝູກິນໄກ່. ໂອ້ ແຕ່ວ່າໄລຍະນີ້ລະເປັນບວດ. ໂອ້ ເປັນຈະກິນຜາຫວານນີ້ຫັ້ນນະ. ສະແດງວ່າ ຢາກເອີ້ນວ່າເຈົ້າພະຄຸນ. ສະແດງວ່າ ເຂົາເອີ້ນຜີເມືອງ. ໂອ້ ແນວນັ້ນໃດ໋ ຍາພໍ່ຄູສີວ່າບວດ. ໂອ້ ເປັນເຈົ້າຄູ. ໂອ້ ບວດເປັນພະ ກິນເຄື່ອງຫວານ ເປັນໄຜກິນໄກ່ກິນໝູ. ໂອ້ ນັ້ນນະດອກ ແຕ່ເຮົາຈະມາ ຈັ່ງວ່າໄດ້ ຖວາຍຜາຫວານນີ້ ຖວາຍຜາຫວານແຕ່ລະປີນະເນາະ. ເຫັນບ້ານອື່ນແລ້ວເຂົາກິນໄກ່ກິນໝູ ເຂົາບໍ່ໄດ້ບວດເດ້. ແມ່ນລະ ຜີເມືອງເຂົາບໍ່ໄດ້ບວດ. ໂອ້ ຖືວ່າເວົ້າເລື່ອງຫໍເພິ່ນນີ້ກະ ປີແຕ່ກ່ອນເນາະ ຕັ້ງແຕ່ເຮົາຍັງນ້ອຍນີ້ ອັນນີ້ຊິເປັນຫຼັກເສົາໄມ້ໄຜ່ບ້ານ ປູນດ້ວຍ ກໍດ້ວຍໄມ້ໄຜ່ບ້ານ. ພາກແຫຼະ. ຝານີ້ກໍຝາໄມ້ທີ່ຫຍັງ ເຮ້ຍ. ຝາໄມ້ເຮ້ຍ ແມ່ນແຫຼະ. ເອົາໄມ້ເຮ້ຍມາສັບ ແລ້ວກໍສານ ຕົກມາເຄິ່ງໆກາງໆນີ້ ຢູ່ໃນປະມານປີ 2000 ນີ້ ເພິ່ນຈະໄດ້ເຮືອນຫຼັງນີ້ ນີ້ ແລ້ວບັດນີ້ຕົກມາປີ 2025 2024 ຕໍ່ 2025 ເພິ່ນໄດ້ເສົາດິນ ນີ້ ໄດ້ເສົາດິນ ແລ້ວກໍໄມ້ ເຮືອນກໍໃຫຍ່ຂຶ້ນກວ່າເກົ່າອີກ ນີ້ ນີ້ ອັນນີ້ຈະເປັນເຈົ້າຈ້ຳເພິ່ນເນາະ ທີ່ວ່າເພິ່ນກຳລັງຈະໄຫວ້ພະຖວາຍຜ້າຫວານ ຜ້າຫວານມີສີ່ຜ້າພີ່ນ້ອງເອີຍ ນີ້ ຜ້າຫວານສີ່ຜ້າ ຄັນໝາກເບັງນີ້ຄືບໍ່ນັບເລີຍລະ ເຮືອນລະຄູ່ ເຮືອນລະຄູ່ ລະຖືວ່າ 100 ປາຍຄູ່ເນາະ. ຖວາຍຜ້າຫວານນີ້ ທັງອອກຊາວບ້ານເນາະ ຫຼືວ່າຄັນຊິເອີ້ນວ່າອອກຕົນຍາດໂຍມກໍແມ່ນເນາະ ຖືວ່າຢູ່ທາງລຸ່ມພຸ້ນ ເພິ່ນກໍໄດ້ລໍຖ້າ. ຕໍ່ໄປ ລູກຫຼານລະ ຕໍ່ໄປໃຫ້ລູກບໍ່ໃຫ້ ໃຫ້ເຈົ້າລູກຫຼານໄປຮັບໃຫ້ການ ກໍໃຫ້ເຂົາຢູ່ດີມີແຮງໄດ໋ ນີ້ຕໍ່ໄປໄດ໋ ບໍ່ໃຫ້ມີເລື່ອງລາວລ່ວງໜ້າໄດ໋ ຄວາມຮັກສົມຮັກສາໄດ໋ ລູກ ຫຼານລະ ບ້ານເມືອງຂອງເຮົານີ້ລະ ຍ້ອນທຸກຍ້ອນຍາກໄປຫາເງິນຫາທອງ. ແລ້ວກໍອັນໜຶ່ງ ອັນສອງ ທີ່ເຂົາຜູ້ເຂົາກະທຳຫັ້ນ ຕັດໄມ້ຕັດຕອກ ບ່ອນເຮັດໃຫ້ກະທຳ ບ່ອນກະລຳບໍ່ໃຫ້ເຮັດຫັ້ນລະ ຄັນຖ້າຜູ້ໃດກະທຳ ໄປນຳເອົາໂຕມັນໄດ໋ ບໍ່ໃຫ້ໄດ້ເຮັດລອບເຮັດລວມໄດ໋. ຫຼັງຈາກພໍ່ເມືອງແມ່ເມືອງເພິ່ນສັນແລ້ວ ກໍຖືວ່າມາຮັບເອົາຜ້າຫວານເດີ ມາຮັບເອົາຜ້າຫວານ ຜ້າຖອຍ ຜ້າຖອຍ ນີ້ ລົງໄປປັນກັນສັນ ເອົ້າ ສັນ ສັນ ຍາຄູຫົວດຳ ຍາຄູຫົວດຳກິນກ່ອນ ຍາຄູຫົວດຳສັນ ຖອຍເພິ່ນອັນນີ້ ເດີພີ່ນ້ອງເດີ ດຽວອັນ ເຮົາກິນຜ້າຖອຍ ຈະສັນໃຫ້ເບິ່ງກ່ອນ ຜ້າຫວານ ແຊບແລ້ວພີ່ນ້ອງເອີຍ ໂອ້ ໃຈຮອດທຸກຄູນບາດ ພຸ້ນ ຈົນແກວ່ງຫົວ ແກວ່ງຫົວປານປວກຮາບ ຈັບປວກຮາບເຫັນແມ່ແດງເນາະ ເຮັດທາງພີ້ ແມ່ນໝາກຖົ່ວ ໂອ້ ກິນເດີ ເຂົ້າຫວານເດີ ໂອ້ ເຂົ້າຫວານໄດ໋ ໂນ້ຫາ ເຂົ້າຫວານ ບ່ວງໃຜບ່ວງມັນ ຕັກ ເຂົ້າຫວານ ເຂົ້າຫວານເຕັມ ເຂົ້າຫວານເຕັມຊາມ ເຂົາວ່າໃສ່ນ້ຳຕານໂລດຽວບໍ? ກິນເຂົ້າຫວານເດີ ແອດມິນເດີ. ເອົາຄຳໃຫຍ່ໆນະ ຜູ້ໃດກໍໄດ້ ເຂົ້າຫວານໃສ່ມະພ້າວ ໃສ່ເມັດໝາກຖົ່ວດຳ ນີ້ ແຊບອະລ່ອຍ ນີ້ ເພິ່ນກ້າໄປເຊີນກ້ອງໄດ້ເພິ່ນ ຈັກເດ້ກ້ອງ ຖືວ່າເອົາໄວ້ໃຫ້ລູກຫຼານເບິ່ງເປັນທີ່ລະນຶກ ເສຍ ດາຍ ເສຍດາຍແຕ່ເຖົ້າແລ້ວ ກໍຍັງໜຸ່ມໃຫ້ເຕັກ ຖືວ່າລູກຫຼານນັ້ນນະ ຖືວ່າເກີດໃໝ່ໃຫຍ່ລຸນ ເພິ່ນກໍບໍ່ເຄີຍເຫັນພາບບັນຍາກາດແບບນີ້ ເພິ່ນກໍໄວ້ເບິ່ງ ໄວ້ ຖືວ່າບໍ່ໄດ້ ບໍ່ມີໂຕະມີຕັ່ງດອກ ນັ່ງກິນ ໂອ້ ແນ່ຮະ ໂອ້ ນັ່ງຂອນໄມ້ກິນ ເອົ້າ ເປັນຈັ່ງໃດ? ມີແຂ້ວຫຍ້ຳຢູ່ບໍ່? ບໍ່ມີ ບໍ່ມີແຂ້ວຫຍ້ຳແລ້ວເນາະ ຖືວ່າບໍ່ລ້ວນເອົາແມ່ນບໍ່? ຈັກປີແລ້ວເຈົ້າ? ອາຍຸ 67 ແລ້ວ 60 70 ເນາະ. ໂອ້ ຖ້ວຍໃຜຖ້ວຍມັນ ນາຍບ້ານກໍຖ້ວຍໜຶ່ງ ເພິ່ນມອບໃຫ້ໂດຍສະເພາະ ເດ້ ກິນກໍກິນແບບຕາມກາງເດີນນີ້ແຫຼະພີ່ນ້ອງເອີຍ ມັນແບບວິຖີຊົນນະບົດ ຄັນຊິວ່າແລ້ວກໍ ແບບທຳມະຊາດ ຖືວ່າບໍ່ໄດ້ແມ່ນດຽວຊິໄປນັ່ງກິນໃນໂຕະໃນຕັ່ງ ເພາະວ່າເພິ່ນນີ້ສັນຂອງຫວານເນາະ ມັກແບບທຳມະດາ ທຳມະຊາດ ວ່າຊັ້ນຊະ ຢູ່ນີ້ເນາະ ເອົາຄຳໃຫຍ່ໆນະ ຄຳໃຫຍ່ໆຈັກບາດ ເອົາຄຳໃຫຍ່ໆກ່ອນ ກິນອີ່ມໆ ອີ່ມແລ້ວເລີດ ໝົດມື້ບໍ່ຢາກເຂົ້າເລີຍ. ເອົາຄຳເຂົ້າຜູ້ດຽວ ໄປໄດ້ ໄປ ບາດນີ້ ຫຼັງຈາກເສັດສັບພິທີແລ້ວກະ ເມືອ ກັບບ້ານກັບເຮືອນໄດ້ ບາດນີ້ໃຫ້ລູກໃຫ້ຫຼານຕະຫຼອດປອດໄພ ຖືວ່າໃຫ້ຢູ່ດີມີແຮງ. ຄົນໃໝ່ຂຶ້ນເຮືອມາລະ ບໍ່ໄດ້ໃຫ້ຂ້າມໄດ໋ ກຳລັງຫຼັ່ງໄຫຼມາກັບບ້ານກັບເຮືອນ. ກ່ອນຫຼັງບໍ່ໄດ້ມີໄມ້ພາຍໃດ໋ ເຮັດສະໜຸກໃດ໋. ປາດຽວເນາະ. ສະບາຍດີທ່ານບົວໄລ ຫົວໜ້າບໍລິສັດ ປັ້ນເຂົ້າ. ມັນໝົດຍາມແລ້ວ. ໄປເຂົ້າ. ຖ້າຈະເຂົ້າເຮືອໄດ້. ນີ້ ໄປນຳດອກມັນນະ. ບໍ່ມີໄມ້ພາຍ. ເອີ ໄມ້ພາຍເຂົາ ເດີ ເມືອກ່ອນເດີ ເມືອກ່ອນ. ໂອ້ ຍັງເຕັມຢູ່ກໍມີ. ນາຍທ້າຍຕາຍໄປຊະ ນາຍທ້າຍເຮົາບໍ່ໄດ້ອັນນັ້ນເລີຍ. ໂອ້ ຕາຍໂລດອັນນີ້ຊິ ມາມັນໂດດເລີຍ ຂຶ້ນເລີຍ. ໂອ້ ມາກັນລອຍເລີຍ. ນ້ຳເຊກະບໍ່ໄຫຼແຮງປານໃດ ເພາະວ່ານ້ຳແຫ້ງແລ້ວ. ເຮັດ ຫົວຕົກໃຕ້ແລ້ວບາດນີ້ ຢຽບ. ຜົມພາໄປຢູ່ເຄິ່ງກາງ. ເອີ ເປບໍ່ໄດ້. ໂອ້ ຄວາມກວ້າງນ້ຳເຊກໍປະມານ 30 ແມັດ ບໍ່ກວ້າງປານໃດ ນ້ຳແຫ້ງແລ້ວ. ປົກກະຕິກໍ ໂອ້ ຖືວ່າ 100 ແມັດພຸ້ນໃດ໋ນີ້ ຄວາມກວ້າງຂອງເຊນີ້ໄດ໋. ຖືວ່າມື້ນີ້ເຮົາກໍໄດ້ມາລ້ຽງແສງເນາະ ຖືວ່າລ້ຽງເຈົ້າບ້ານເຈົ້າເມືອງ ຖືວ່າແລ້ວເປັນທີ່ຮຽບຮ້ອຍ. ເຮົາກໍໄດ້ຂ້າມກັບຂ້າມມາຮອດພາກເຊພາກພີ້ນີ້ ກໍຖືວ່າສຳລັບຄລິບນີ້ ຖືວ່າທ່ານຜູ້ຊົມ ຖ້າໄດ້ຮັບຊົມກໍຝາກກົດໄລກົດແຊເນາະ ຄອມເມັນມາວ່າເປັນແນວໃດ ວິຖີຊີວິດບ້ານໆແບບນີ້ຄັກບໍ່ເນາະ. ກໍຖືວ່າຂໍກາບສະບາຍດີ.